ມື້ນີ້ມາຖ່າຍເບິ່ງຫຼັງຄາສາລາໃຫ້ຍາດໂຍມໄດ້ເບິ່ງ. ມື້ວານນີ້ກັບມື້ເຊົ້ານີ້ຝົນຕົກໃສ່ ພໍດີເຊາະຝຸ່ນອອກ ງາມໆ ຍາດໂຍມ. ພໍດີເຫຼື້ອມຕ້ອງກັບແສງແດດ. ຫຼັງຄາສາລາເຮົາກະເລີ່ມມຸງໄປນຳແດ່. ວານນີ້ກໍໄດ້ຢຸດຝົນຕົກຊ່ວງອັນນັ້ນ. ງາມບໍ່ຍາດໂຍມ ຫຼັງຄານີ້? ເບິ່ງແລ້ວຍັງທັງຫຼັງໃຫຍ່ນັ້ນກັບຂ້າງນັ້ນ ທີ່ເຮົາຈະໄດ້ມຸງກ່ອນກໍມຸງຫຼັງນີ້ ແລ້ວກໍມຸງຫຼັງທາງຂ້າງນັ້ນພຸ້ນ ຢູ່ທາງຊ້າຍມືນະ. ຂ້າງນັ້ນເຮົາຊິຈະໄດ້ມຸງຕໍ່. ແນມເຫັນທາງກ້ອງສາລານະ ກໍຈະເປັນແກັດດິນຂໍທີ່ຈະມາມຸງນີ້ແຫຼະ ມີສອງສີ ສີສົ້ມກັບສີຂຽວ. ເຫຼື້ອມງາມເດ້ບັດນີ້ນະ. ຖ່າຍແຕ່ກ່ອນນະ ຝົນບໍ່ທັນຕົກກໍຂີ້ຝຸ່ນ ຖືກຂີ້ຝຸ່ນປິວໃສ່ ຂີ້ຝຸ່ນປິວໃສ່ແດ່ ປິວໃສ່ຫຼັງຄາ ກໍເລີຍເປັນສີມົວໆ. ບັດນີ້ຝົນເຊາະ ໂອ້ ຍັງແມ່ນຄັກ. ມື້ເຊົ້ານີ້ກໍຕົກ ບ່ອນອື່ນກໍຕົກບໍ່ຝົນ? ແຕ່ຢູ່ວັດອົບມາ ຢູ່ນະຄອນໄກສອນນີ້ຕົກ ມື້ວານນີ້ ມື້ເຊົ້ານີ້. ມາຖ່າຍເບິ່ງຄວາມຄືບໜ້າຂອງສາລາເນາະ. ມື້ນີ້ຊ່າງກໍ ເຂົາເຈົ້າກໍມາເຮັດຄືເກົ່າ ກະພາກັນພັກກິນເຂົ້າຊ່ວງທ່ຽງຕອນນີ້. ເອົາ ສາທຸ ມາຖ່າຍເບິ່ງສ່ຳນີ້.